ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ ເຊິ່ງຈະມາລົງເລິກໃນມາດຕາ 167 ຊັບເດີມ. ຊັບເດີມແມ່ນຊັບສົມບັດທີ່ຜົວ ຫຼື ເມຍໄດ້ມາກ່ອນການແຕ່ງດອງ ຫຼື ແມ່ນຊັບສົມບັດທີ່ໄດ້ມາຈາກການສືບທອດມູນມໍລະດົກ ຫຼື ຈາກການມອບ ຫຼື ການຍົກຊັບໃຫ້ຜົວ ຫຼື ເມຍ ສະເພາະພາຍຫຼັງການແຕ່ງດອງທີ່ຍັງຄົງຢູ່ ຫຼື ປ່ຽນສະພາບໄປເປັນຊັບສິນຂອງໃໝ່ແລ້ວ. ນອກຈາກນີ້, ດອກເບ້ຍ, ລາຍໄດ້ ແລະ ໝາກຜົນທີ່ເກີດຈາກຊັບເດີມຂອງຜົວ ຫຼື ເມຍ ກໍໃຫ້ຖືເປັນຊັບເດີມຂອງຜູ້ນັ້ນ, ເວັ້ນເສຍແຕ່ຜົວ ຫຼື ເມຍຫາກໄດ້ປະກອບສ່ວນເຂົ້າໃນການຜະລິດ ຫຼື ການສ້າງສາຮ່ວມກັນ. ໃນກໍລະນີນີ້, ລາຍໄດ້ ແລະ ໝາກຜົນນັ້ນໃຫ້ຖືເປັນສິ່ງສົມສ້າງ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 167 ທີ່ໄດ້ກຳນົດຈະແຈ້ງກ່ຽວກັບຊັບເດີມຂອງຄູ່ຜົວເມຍນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ທີ່ມາຂອງຊັບເດີມຂອງຜົວ ຫຼື ເມຍນະ. ຕົວນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງນະ ໜຶ່ງ ກ່ອນການແຕ່ງດອງ ກ ມີລົດໃຫຍ່ໜຶ່ງຄັນ ແລະ ຂ ມີທີ່ດິນນາ 1 ເຮັກຕາ. ໃນນີ້ລົດໃຫຍ່ເປັນຊັບເດີມຂອງ ກ, ທີ່ດິນນາກໍເປັນຊັບເດີມຂອງ ຂ ນະ. ແລະ ຕໍ່ມາຕົວຢ່າງທີສອງ ກ່ອນທີ່ ກ ຈະແຕ່ງດອງກັບ ຂ, ກ ມີເງິນຝາກທະນາຄານຈຳນວນ 200 ລ້ານກີບ. ຈາກນັ້ນ ກ ໄດ້ຮັບດອກເບ້ຍຈາກເງິນຝາກດັ່ງກ່າວຈຳນວນ 20 ລ້ານກີບ. ດອກເບ້ຍດັ່ງກ່າວຍັງເປັນຊັບເດີມຂອງ ກ. ແລະ ຕໍ່ມາຕົວຢ່າງທີສາມ ກ່ອນການແຕ່ງດອງ ກ ມີທີ່ດິນນາ 3 ເຮັກຕາ. ພາຍຫຼັງແຕ່ງດອງກັບ ຂ, ກ ແລະ ຂ ໄດ້ຮ່ວມກັນປູກເຂົ້າໃສ່ທີ່ດິນນາຂອງ ກ. ຜົນຜະລິດທັງໝົດທີ່ໄດ້ມາເປັນສິ່ງສົມສ້າງຂອງ ກ ແລະ ຂ. ຕົວນີ້ຖືວ່າເປັນທັງສາມຕົວຢ່າງປະກອບໃສ່ມາດຕາ 167 ເພື່ອໃຫ້ເຮົາເຂົ້າໃຈຢ່າງລະອຽດພໍສົມຄວນກ່ຽວກັບຊັບເດີມ. ສະນັ້ນ ການເຜີຍແຜ່ມາດຕາ 167 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.